ປະຕູນອີ່ມແລ້ວບໍ່? ໂອ້ ອີ່ມແລ້ວ. ຕັດຄລິບລົງ. ຕັດຄລິບລົງ. ໄດ້. ຍັງຢູ່ເດ້ເຮີ້ຍ. ຍັງຢູ່ ນີ້ ຍັງຢູ່. ໂອ້ໂຕ ໂອ້ ນີ້ພີ່ນ້ອງເອີຍ ກາເຟສາຍພັນພິເສດນະພີ່ນ້ອງເນາະ ກາເຟເຢໂລນີ້ ທີ່ລາຄາແພງທີ່ສຸດນີ້ ປາດໂທ້ ເອົາ ກາເຟເຫຼືອງ ທາງນີ້ກໍ FC ເພິ່ນວ່າໃຫ້ຂ້ອຍເດ້ ເບົາໂກ ເລີກຊະ ເຮັດຢູທູບຫັ້ນ ໄປຫາຮັບຈ້າງເກັບກາເຟດີກວ່າ ວ່າ ຄືວ່າເພີນນະ ເພິ່ນນະ ເພີນເກັບກາເຟພີ່ນ້ອງເອີຍ ເພີນ FC ເພິ່ນວ່າ ເອົາແລ້ວ ນ້ອງບອງຮັກກາເຟແມ່ຍ່າ. ແມ່ຍ່າບໍ່ໄດ້ຮ້າຍບໍ່? ແມ່ຍ່າບໍ່ໄດ້ວ່າ ລາວບໍ່ໄດ້ວ່າເນາະ ລາວບໍ່ໄດ້ວ່າອີ່ຫຍັງເດ້. ແຮງດີໃຈຊ້ຳ ດີໃຈກາເຟຮັກ. ໄດ້ດີເນາະ ຝົນນີ້ ເອົາ ບໍ່ເຕັມຄຸບໍ່ໄດ້ເມືອເດ້ນ້ອງບອງ. ບໍ່ໄດ້ເຕັມຄຸບໍ່ໃຫ້ເມືອເນາະ. ໂດຍ. ຄັນເຕັມຄຸຈຶ່ງໃຫ້ເມືອ. ໂອ້ຍ ເອົາລູກ ຄັນລຳບາກແລ້ວນີ້ເອີ້ນວ່າ ນີ້ແຫຼະເອີ້ນວ່າເອົາລູກເຂົ້າມາລຳບາກ. ເອົາລູກເຂົ້າມາລຳບາກລຳບົນເນາະ. ປາໂທ້ ກົກນີ້ແຮງດົກ. ເລີຍໄດ້ບໍ່? ຫຸດເລີຍ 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 ຫຸດເລີຍ. ຫຸດເລີຍໄດ້ບໍ່? ຫຸດເລີຍ. ຫຸດເລີຍ ຫຸດເລີຍ. ເຮີ້ຍ. ມີຫຍັງ? ບ້ອງ. ຖາກອີກແລ້ວ. ໂກ ເອົາອອກ. ອີຫຍັງ? ຖາກ. ຖາກ. ເຮັດເຈີ. ແຕ່ຜູ້ສາວເພິ່ນເກັບບໍ່ເບິດ ຫຼັງຈາກມາແຕ່ທາງ ຍັງຢູ່ບໍ່? ໄປໄດ້ ໄປເກັບກາເຟກໍມາໄປ. ໂຕ ພີ່ນ້ອງເອີຍ ທັງສອງຄົນເພິ່ນນີ້ຍັງກິນຢູ່. ເຮີ້ຍ. ສະບາຍດີເດີ. ອີ່ມແລ້ວບໍ່? ປະຕູນອີ່ມແລ້ວບໍ່? ໂອ້ ອີ່ມແລ້ວ. ຕັດຄລິບລົງ. ຕັດຄລິບລົງ. ໄດ້. ຍັງຢູ່ເດ້ເຮີ້ຍ. ຍັງຢູ່ ນີ້ ຍັງຢູ່. ໂອ້ໂຕ. ຊິສຸບເຮັດຫຍັງອີກ? ບໍ່ໄດ້ສຽບ. ຂ້ອຍນີ້ສຽບ. ມັນຄືວ່າ ອີ່ມແລ້ວພີ່ນ້ອງເອີຍ. ພີ່ນ້ອງກິນບໍ່ໝົດ. ນີ້ກໍຍັງຢູ່ນີ້ ນີ້ ພີ້ ອັນກໍຍັງຢູ່ ນີ້ຍັງຫຼາຍ ທີ່ເຫຼືອກໍປະໃຫ້ຄອບຄົວບ່າວຕູນເນາະພີ່ນ້ອງເນາະ. ໂດຍ. ໃຫ້ແມ່ ຫຼືວ່າໃຫ້ເອື້ອຍນ້ອງເພິ່ນແຫຼະ ໃຫ້ເຂົາເຈົ້າກິນຕໍ່. ທາງທີມງານກະກິນແລ້ວ ບໍ່ແມ່ນຊິແຊວໜີ. ຊິເມືອເລີຍບໍ່? ຮະ? ຊິເມືອເລີຍບໍ່ເນາະ? ເກັບກາເຟກ່ອນ. ເກັບກາເຟ. ເກັບກາເຟກ່ອນ. ເຈົ້າຂອງວ່າບໍ່ໃຫ້ກິນ ເຈົ້າຂອງວ່າ ເພາະວ່າຊິໄດ້ເກັບກາເຟຕໍ່ພີ່ນ້ອງເນາະ ເພາະວ່າຕອນນີ້ຝົນກໍເລີ່ມເອື້ອນເດ້. 3 ໂມງ 3 ໂມງປາຍເດ້ 4 ໂມງຍັງເດ້. ດູ ກິນອີ່ມໆ. ອີ່ມແລ້ວບໍ່ນ້ອງອຳພອນ? ອີ່ມແລ້ວບໍ່? ອີ່ມແລ້ວ. ເບົາໂກກໍອີ່ມຄືກັນພີ່ນ້ອງເອີຍ ແຕ່ວ່າເຮົາກິນນີ້ກະທັງໝົດຫ້າຄົນເນາະ. ໂດຍ. ຫ້າຄົນ ມີເບົາສາຍຝົນແດ່ພີ່ນ້ອງເອີຍ ແຕ່ວ່າຕອນນີ້ເພິ່ນໄປຕະຫຼາດ ເພິ່ນໄປວຽກເພິ່ນນີ້ແຫຼະພີ່ນ້ອງເອີຍ. ບັນຍາກາດແທ້ໆ ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວຝົນຫັ້ນ. ແມ່ນ. ກິນອັນນີ້ ເພາະວ່າທາງເພິ່ນໄດ້ອັບເດດ. ແມ່ນ ກິນທັງໝົດກໍຫ້າຄົນພີ່ນ້ອງເອີຍ ທາງຊ່ອງບ່າວຝົນພຸ້ນແຫຼະ ແລ້ວກໍຕໍ່ບ່າວຕູນ ຕໍ່ທີ່ບ່າວໂກພີ່ນ້ອງເອີຍ ກິນຢູ່ບ້ານບ່າວຕູນເດີ ພໍ່ແມ່ພີ່ນ້ອງເນາະ. ເກັບກາເຟເພິ່ນ ແລ້ວເກັບກາເຟເພິ່ນກໍຈັດຊຸດໃຫຍ່ເລີຍ ກິນເສສວນເລີຍພີ່ນ້ອງເອີຍ. ທາງຝັ່ງໄທເຂົາເອີ້ນຫຍັງນໍ? ຜູ້ໃດຮູ້ກໍຄອມເມັນມາແດ່ພີ່ນ້ອງເອີຍ ເພາະວ່າພາສາລາວກັບພາສາໄທມັນອາດຈະຕ່າງກັນແດ່. ສຸກີ້. ຈັກເດ ເຮົາກໍບໍ່ຮູ້ຄືກັນວ່າມັນອັນໃດແທ້ຫັ້ນນະ. ເສສວນພາສາລາວ ພາສາໄທສຸກີ້. ແມ່ນບໍ່? ເດົາເອົາ. ເດົາ. ໂດຍ. ເຮົາບໍ່ຮູ້ກັນເດ້. ສຸກີ້ນີ້ໝໍ້ ໝໍ້ສຸກີ້. ເສສວນຄືກັນຕິບໍ່? ບໍ່ຮູ້. ບໍ່ຮູ້ນະ. ທາງໄທກໍເສສວນຄືກັນ. ຜູ້ໃດຮູ້ກໍຄອມເມັນມາແດ່ພີ່ນ້ອງເອີຍ. ທາງນີ້ກໍຍັງຖຽງກັນເລີຍເລື່ອງເສສວນນີ້ ຕົວໃດເສສວນ ຈັກຕົວໃດກິນ ຂໍແຕ່ວ່າກິນເສສວນຊະ. ໄປ ອີ່ມແລ້ວເວີຍ. ອີ່ມແລ້ວ ອີ່ມແລ້ວ ແຕ່ວ່າຊິໄດ້ເດີນທາງໄປ ບຸປ່າກາເຟແລ້ວບັດນີ້. ແມ່ນ ໄປເບິ່ງບັນຍາກາດຢູ່ປ່າກາເຟອີກ. ຊິລຸຍປ່າກາເຟແລ້ວບັດນີ້. ໂດຍ. ພ້ອມແລ້ວ ພ້ອມຫັກກົກກາເຟແລ້ວ. ໄປ ຕອນນີ້ປະຈັ່ງຊີ້ເລີຍກໍໄດ້ ດຽວຊິບອກທີ່ເອື້ອຍມາມ້ຽນໃຫ້ກໍໄດ້. ໄດ້ບໍ່ເຮີ້ຍ? ວ່າຍັງຢູ່ນີ້ ບາງເທື່ອເພິ່ນຢາກກິນ ດຽວໃຫ້ເພິ່ນກິນເລີຍ. ເອົາຊັ້ນ ເອົາ ອັນນ້ອງຊ້ອນເຂົ້າກັນນະ ອັນນັ້ນ ເກົ່ານີ້ຊ້ອນໄດ້ກໍໄດ້ ຊ້ອນເຂົ້າກັນນະ ຊ້ອນເຂົ້າກັນ ທີ່ເຫຼືອກະໃສ່ສາກໃຫ້ເຮົາເຮີ້ຍ ເຮົາຊິສາກໂທລະສັບເຮົາຢູ່ນີ້ແຫຼະ ບໍ່ເປັນຫຍັງຕິ? ຢູ່ຫັ້ນບໍ່? ມັນເດັກນ້ອຍຫຼາຍເດ້. ໂອ້ ຢ່າໄດ້ເດັກນ້ອຍ ເອົາໄປເລີຍກໍໄດ້ ບໍ່ກົວ. ຮະ? ເອົາໄປເລີຍກໍໄດ້ ບໍ່ສາກ. ນີ້ບໍ່ວ່າ ໂທລະສັບ ວ່າເດັກນ້ອຍຫຼາຍ ຢ້ານມັນຊິຫຼິ້ນ. ສາກຢູ່ຫ້ອງບໍ່? ແມ່ນຫຍັງນີ້? ໂອ້ ເນາະ ຕິດກ້ອງນີ້ບໍ່? ທີ່ເຫຼືອເຈົ້າກິນຕໍ່ເດີ ກິນຕໍ່ບັດນີ້. ວ້າ ຈ້າ ຈ້າ ບັດນີ້ ທີ່ເຫຼືອກໍຈ້າຕໍ່. ໂອ້ ເກີບຂ້ອຍເປື້ອນໝົດເລີຍ. ໂອ້ ຝົນນີ້ກໍໄດ້ເຊົາແລ້ວພີ່ນ້ອງເນາະ ຝົນນີ້ ຝົນເຊົາແລ້ວ. ໄປບາດນີ້ ໄປຕໍ່ ເກັບກາເຟຕໍ່. ເອີຍ ຂ້ອຍເອົາຄຸຂ້ອຍມາເດ້ ໃສ່ເດ້ ນີ້ເດ້ຄຸຂ້ອຍ. ເຂົາຖອກແລ້ວ. ອໍ ນີ້ບໍ່ ເຮົາເກັບເລີຍ. ອູ້ ຫຼາຍເດ້ ນີ້ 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 ແມ່ນແລ້ວນະ. ໂຕ ໄປ ໄປ ກິນອີ່ມແລ້ວເມືອ. ເບິ່ງກະສອບກັນ ເມືອກ່ອນເດີ ພາໄປເລີຍເດີ ເມືອກ່ອນເດີ. ກິນອີ່ມແລ້ວ ເມືອເດີ ກິນອີ່ມແລ້ວ. ໄປ ນີ້ເອົາແຖວໃກ້ໆນີ້ກໍໄດ້ນີ້ ນີ້ ແຖວນີ້ກໍເຫຼືອເຟືອແລ້ວນີ້. ໄປ ນີ້ໃສ່ຄຸຫອຍນີ້ກໍໄດ້ນີ້. ໂອ້ຍ ພີ່ນ້ອງເອີຍ ຄືວ່າມັນອືດແທ້ໆ ມັນຄືອືດແທ້ບາດນີ້. ຫື ມັນເປັນຫຍັງຄືວ່າອືດແທ້? ມັນອືດ ເພາະກິນເຂົ້າມາໃໝ່ໆ ມັນເລີຍອືດນະ. ເກັບໃກ້ໆນີ້ກໍເລີຍ ໂອ້ຍ ອີ່ມ. ເສສວນ ກິນເສສວນທີ່ບ້ານບ່າວຕູນພີ່ນ້ອງເອີຍ ອີ່ມເລີຍ ຈັດເຕັມທີ່. ວ້າວ ສະອອນເດ້ ພີ້ ສະອອນໝາກກາເຟເດີ ບາງບ່ອນກໍສຸກ ບາງບ່ອນກໍບໍ່. ປາດໂທ້ ໄປເອົາຄຸບໍ່? ໂດຍ. ໄປເອົາ ນີ້ເກັບຢູ່ນີ້ກໍໄດ້ນະນີ້. ສອງອັນບໍ່ ຄຸຢູ່ພຸ້ນ? ສາມອັນ. ໄປເກັບກ່ອນ. ໂອ້ຍ ແຄະກັບອັນນີ້ນີ້ເດ້ ມາເກັບກາເຟເດີພີ່ນ້ອງເດີ ເກັບກາເຟນຳກັນເນາະ. ໂອ້ໂຫ ປາດໂທ້ ພີ່ນ້ອງເອີຍ ເກັບກາເຟ ເກັບກາເຟບ່າວຕູນເນາະ ພີ່ນ້ອງເນາະ. ແຕ່ວ່າບ່າວຕູນເພິ່ນຢູ່ເຮືອນ ຍັງບໍ່ທັນມາ. ຕອນທີ່ວ່າບ່າວໂກລົງຄລິບ ແລະ ພີ່ນ້ອງເພິ່ນຄອມເມັນວ່າ ບໍ່ເຫັນບ່າວຕູນ ເພິ່ນໄປອັນນັ້ນເດີພີ່ນ້ອງເດີ ເພິ່ນໄປໃນເມືອງ ເຂົາໄປທ່າແຕງເນາະພີ່ນ້ອງເນາະ. ເຂົ້າໃນເມືອງ ເຂົາໄປທ່າແຕງ ໄປຊື້ນີ້ແຫຼະ ເຈສະຫວັນນີ້ແຫຼະ. ທີ່ເຫຼືອກໍແມ່ນວ່າ ທາງເອື້ອຍອ້າຍນ້ອງບ່າວຕູນລາວຈັດຕໍ່ພີ່ນ້ອງເອີຍ ໃຫ້ເຂົາເຈົ້າກິນຕໍ່ເນາະພີ່ນ້ອງເນາະ. ນີ້ ອ້າວ ໃຫ້ເຂົາເຈົ້າກິນຕໍ່ ກໍປະມານນັ້ນແຫຼະພີ່ນ້ອງ. ທີ່ເຫຼືອເກັບກາເຟເຮົາຕໍ່ ຈັກໜ້ອຍຢ້ານຝົນມາອີກແຫຼະ. ໂອ້ ໂອ້ ມັນຕີມາທາງນີ້ ຝົນຕົກໄດ໋. ເລັວໆໆໆໆ ແຄະເດ. ກາເຟເຫຼືອງເລີຍວ່າ ລາຄາດີເດ້ນີ້ ລາຄາແພງເດ້ກາເຟນີ້. ແພງເດ້ ຈະເຫັນອັນນັ້ນເດ້. ນີ້ກາເຟ ເຂົາເອີ້ນກາເຟອັນນັ້ນພີ່ນ້ອງເອີຍ ກາເຟເຢໂລນີ້ແຫຼະ. ນີ້ໆໆ ຊະນິດທີ່ວ່າແພງໃນຕອນນີ້ເນາະພີ່ນ້ອງເນາະ ພວກທິປິກາ ແລ້ວກໍຈາວາ ພວກນັ້ນແພງ ແລ້ວກໍຄືບໍ່ເກັບປະຕ່າງບໍ່? ປົນກັນເລີຍ ປົນກັນເລີຍບໍ່? ໂດຍ ເພາະວ່າມາກາເຟເຢໂລເຂົາເອີ້ນນະພີ່ນ້ອງເນາະ. ນີ້ນະກາເຟເຢໂລ ເພາະວ່າບ່າວໂກເຄີຍສຶກສາມາກ່ອນເລື່ອງກາເຟພີ່ນ້ອງເອີຍ. ນີ້ໆ ໂອ້ໂຕ ກາເຟເຢໂລ ກາເຟເຢໂລ ທີ່ລາຄາແພງໃນຕອນນີ້ນະພີ່ນ້ອງເນາະ. ມີສາມຊະນິດນີ້ແຫຼະ ກາເຟ. ເອົາເກັບ ເກັບບັດນີ້. ບ່າວຕູນໄປໃສລະເຮີ້ຍ? ໂອ້ຍ ບໍ່ວ່າ ບໍ່ວ່າຕິ ຝົນມາອີກ ຝົນມາມີແຕ່ກຽມເມືອເດ້. ໂອ້ຍ ບ່າວຕູນໄປໃສນໍ ໄມ່ເຫັນມາເລີຍ. ໂອ້ ເກັບກາເຟເຫຼືອງ. ຊາຍບໍ່? ອີຫຍັງ? ຊາຍ. ຮະ? ຊາຍ. ອີຫຍັງຊາຍ? ຊາຍຊິມັດຢູ່ພຸ້ນ. ບໍ່ມີດອກ ມີຊາຍ. ໂອ້ໂຫ ອີ ເປັນຕາຢາກໄດ້ແນວມັນເດ້ ຢາກໄດ້ແນວມັນນັ້ນນີ້ ນີ້ພີ່ນ້ອງເອີຍ ເປັນກາເຟໂຣບັສຕາກໍບໍ່ແມ່ນເນາະພີ່ນ້ອງເນາະ ຫຼືວ່າກາເຟໂຕນີ້ເຂົາເຈົ້າເອີ້ນກາເຟເຢໂລ ນີ້ພີ່ນ້ອງເອີຍ ຢູ່ໃນຮ້ານເມນູກໍມີຄືກັນແບບນີ້ພີ່ນ້ອງ ເຂົາເອີ້ນວ່າກາເຟພິເສດນີ້ ນີ້ ໂຕນີ້ນີ້ ລາຄາກໍແພງກວ່າໝູ່ເດ້ ກາເຟນີ້ ກິນກໍແຊບ ແຊບສົມລາຄາ. ໂອ້ ເອົາ ກາເຟເຫຼືອງບັດນີ້ນີ້ ກາເຟສາຍພັນພິເສດເຂົາເຈົ້າເອີ້ນ. ມີຖ້າບ່າວຕູນເຮັດອັນນັ້ນແບບອັນນີ້ນີ້ ຄັກນີ້ ໂຕນີ້ນີ້ ໃຫ້ເພິ່ນເຮັດ ໃຫ້ອິ້ວຕ່າງຫັ້ນນະ ອິ້ວຕ່າງ ແລ້ວກໍຕາກຕ່າງ ແລ້ວກໍໄປຂາຍຕ່າງ ໄດ້ດີ ກາເຟໂຕນີ້ນີ້ ລາຄາກໍສູງກວ່າອີກ ສູງກວ່າອີກ ສູງກວ່າໝາກຂາວໂຕອັນນີ້ອີກ. ນີ້ດຶງໆ ໂຕນີ້ ວ້າວ ຫຼາຍຈິງໆ ແຕ່ວ່າກາເຟພວກເຂົາບໍ່ມີໂຕອັນນີ້ນີ້. ໂອ້ ຢາກໄດ້ແນວມັນດອກນີ້. ກາເຟຂ້າງນອກມີເດນີ້. ມີບໍ່? ສອງສາມກົກ. ຂ້ອຍຢາກໄດ້ ຢາກໄດ້ໄປກະ ນີ້ແຫຼະຢູ່ສວນຂ້ອຍ ຖ້າຄິດວ່າມີສວນຫັ້ນ ຊິເອົາກາເຟອັນນີ້ແຫຼະຊິໄປກະຫັ້ນ ກາເຟເຫຼືອງນີ້ ກາເຟເຢໂລນີ້. ຢ່າໃຫ້ກິນໄປເປັນສັງ ລາຍໄປຊາ. ມັນນີ້ ເອົາວ່າ ເອົາໄວ້ລາວກະຈັງ. ງາມຂະໜາດ. ກາເຟນີ້ກິນກໍແຊບຄືກັນເດ້ ກິນນີ້ ເກັບສະບາຍຢູ່ ກາເຟນີ້ ສະບາຍຢູ່. ນີ້ແຫຼະ ໃນໃຈຂ້ອຍຢາກໄດ້ກາເຟອັນນີ້ແຫຼະມາປູກກັບທິບິກາ ແລ້ວກໍຈາວາ. ຫຼາຍເດ້ກາເຟແບບນີ້. ຢູ່ໃສ? ຢູ່ລັອກຫັ້ນເດ້ ສັດຄົດຫັ້ນ. ສັດຄົດ ສັດຄົດແຖວນັ້ນ. ໂອ້ ຊ່ວງຍັງນ້ອຍໆຫັ້ນເຄີຍເຮັດສວນທາງນັ້ນ ເຄີຍໄປຮັບຈ້າງ ມີແຕ່ກາເຟແບບນີ້ ແຕ່ວ່າມັນດົກກວ່ານີ້ໄດ໋ ມັນດົກ ອັນນີ້ບໍ່ດົກ. ນີ້ຢູ່ຫຼັງບ້ານ ອັນນັ້ນປ້າໜູຂ້ອຍນີ້ກະປູກຄືກັນ ກາເຟອັນນີ້ນີ້ ກາເຟເຢໂລນີ້. ມີຫຍັງອີກ ມີຫຍັງອີກ? ກິນແລ້ວ ຈ້ອງເບິ່ງຊັ້ນ ຈ້ອງຕອນນີ້ບໍ່ເຖິງ. ແຊບຄັກກາເຟ ມັນແຂງ. ຈ້ອງປາຍມັນໃຫ້ ຈ້ອງປາຍມັນ. ນີ້ເດ້ ເດ້ເຊືອກນີ້ ຕາຊິແມ່ນ ນີ້ໆ ເນາະ. ເອົາຕົວນັ້ນມັດໃສ່ແອວຫັ້ນ. ໂອ້ຍ ເຮຍ. ກາເຟສາຍພັນພິເສດ ນີ້ ກາເຟສາຍພັນພິເສດ ກາເຟເຢໂລ ທີ່ລາຄາແພງທີ່ສຸດໃນລາວ. ໂອ້ຍ ໄທເຂົາເຈົ້າມັກແຮງເດ້ພີ່ນ້ອງເອີຍ ກາເຟອັນນີ້ນີ້. ຝົນນີ້ກະບໍ່ຢຸດ. ນ້ຳໜອງບອງນີ້ ອັນເຫຼືອງ ເບິ່ງ ຖ່າຍແດ່ເນາະ ໄປຖ່າຍຕົ້ນນ້ຳຈາກກ່ອນເບິ່ງ. ໂອ້ ນີ້ພີ່ນ້ອງເອີຍ ກາເຟສາຍພັນພິເສດນະພີ່ນ້ອງເນາະ ກາເຟເຢໂລນີ້ ທີ່ລາຄາແພງທີ່ສຸດນີ້. ປາດໂທ້ ເອົາ ກາເຟເຫຼືອງ ທາງນີ້ເຂົາເຈົ້າເອີ້ນກາເຟເຫຼືອງ ແຕ່ວ່າຊື່ທາງອັນນັ້ນເຂົາເອີ້ນກາເຟເຢໂລ ລາຄາກໍແພງ ສົມລາຄາ ກາເຟພິເສດ ແລ້ວມັນກະແຊບອີກ. ໄປອີກມາແຕ່ພຸ້ນ. ໂອ້ my god. ເຈາະບໍ່? ໂນ ຢູ່ເດ້ເຈາະ. ໂອ້ ໂຈ້ຍຊ່າງຂ້ອຍຫາກະມາ. ເຮົາໜາວລະ ໜາວເລີຍ. ເພິ່ນແຂ່ງຝົນເລີຍເນາະ. ໂດຍ. ໂອ້ໂຫ ມັນໄດ້ສອບໜຶ່ງເລີຍ ເຈະເມືອນະພຸ້ນເດ້. ໂອ້ໂທ້ ເພິ່ນໃຫ້ເຮົາໂຈ ເພິ່ນໃຫ້ເຮົາເມືອອີກ ຫາກະມາ. ອຶບ. ກາເຟພິເສດນີ້ ອີກແລ້ວ. ເຮັດແນວໃດໄດ້ເຮີ້ຍ? ສະບາຍດີ ສະບາຍດີເດີ ເຈົ້າຂອງສວນພີ້ ເຈົ້າຂອງສວນນີ້ມານຳຫຼັງພີ່ນ້ອງເອີຍ. ອາຫຶ້ນເດ້ ນີ້ໆ ເຮີ້ຍ ລຸຍເລີຍ. ມາ ຊິຈັບກ້ອງໃຫ້ນະ ຄາວນີ້ໃຫ້ມັນໄດ້ຊັອດ ຊັອດເດັດບໍ່? ໄດ້ຊັອດ ຊັອດເດັດ. ມາ ມາ ພີ່ນ້ອງເອີຍ ມາເກັບກາເຟເດີພີ່ນ້ອງ. ໂອ້ໂທ້ ພີ່ໆ ເຫັນບໍ່ເຮີ້ຍ? ນີ້ໆ ບ່ອນດົກໆ ມັນນີ້ ນີ້ໆ ເຫັນບໍ່? ດົກເລີຍບໍ່ຕົວນັ້ນ? ເອີຍ ຊ່ຳນີ້ກໍດົກແລ້ວເນາະ. ຊ່ຳໃດຊິເອົາ? ໂອ້ ຢູ່ໃນ ແມ່ນ ຢູ່ໃນເພິ່ນດົກ. FC ເພິ່ນວ່າ ເພິ່ນວ່າໃຫ້ຂ້ອຍເດ້ ເບົາໂກ ເລີກຊະ ເຮັດຢູທູບຫັ້ນ ໄປຫາຮັບຈ້າງເກັບກາເຟດີກວ່າ ວ່ານະ. ຄືວ່າເພີນນະ ເພິ່ນນະ ເພີນເກັບກາເຟພີ່ນ້ອງເອີຍ. ເພີນຢູ່ໃສ? ຍາມຝົນນີ້ໜາວຈັ່ງຊີ້ຢູ່. ເກັບແຄມທາງມື້ນີ້ພີ່ນ້ອງເອີຍ ເພື່ອຝົນຕົກກໍຈະໄດ້ຫຼົບຝົນໄວ້ທັນ. ເພື່ອໃຫ້ທັນ. ບ່າວຕູນໄປໃສມື້ເຊົ້ານີ້? ແຈ້ງອີກຄັ້ງເບິ່ງດູ ທາງ FC ຫັ້ນ. ໄປຕະຫຼາດ ຕະຫຼາດ ໄປວຽກ. ເພິ່ນວ່າ ເພິ່ນຄອມເມັນມາວ່າ ເພິ່ນວ່າ ເຈົ້າຂອງສວນມາຢູ່ ເໝືອນໄມ່ຢາກຕ້ອນຮັບເລີຍ ວ່າຊັ້ນ. ເຫັນເພິ່ນຄອມເມັນ ແຈ້ງແລ້ວນະ ຄລິບບ່າວຕູນວ່າ. ແມ່ນ ທາງຊ່ອງບ່າວໂກເພິ່ນກໍແຈ້ງຄືກັນ ແຕ່ວ່າບາງທີເຂົາເຈົ້າເບິ່ງບໍ່ທັນຈົບກໍມີຫັ້ນນະ. ໂອ້ ເຕັມທີ່ແລ້ວພີ່ນ້ອງເອີຍ ຢູ່ພຸ້ນ ຈ້າ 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 ກິນ ກິນ ກິນຢ່າງດຽວເລີຍ. ກິນໄດ້ ຮະ? ມັກກິນ ເວລາບໍ່ຕຸນຊື້ກໍບາງເທື່ອເຮືອນແຄມ ເຮືອນນີ້ນະ ເຮືອນນີ້ແຫຼະວະ ເຮືອນ ພີ່ນ້ອງຂ້າງເຮືອນກໍມາກິນ. ມັນບໍ່ຕ່າງຫຍັງຢູ່ເຮືອນນ້ອງບອງຫັ້ນແຫຼະ ພີ່ນ້ອງວ່າທາງເຮືອນເພິ່ນກິນກໍມາກິນ. ບໍ່ແຕ່ໃຜແຫຼະ ຍາມມີເຮົາກໍໃຫ້ເຂົາເຈົ້າ. ຮະ? ເອີ້ນເຂົາມາກິນຫຍັງ ເຂົາບໍ່ເຄີຍກິນ. ເຄີຍຫັ້ນແຫຼະ. ເຂົາຂີ້ຕົວະແລ້ວຊັ້ນ. ຂີ້ຕົວະບ່າວຕູນມາຈັກ ຂີ້ຕົວະເຮົາເຮີ້ຍ. ເຮົາກໍບໍ່ໄດ້ເບິ່ງວ່າແມ່ບ່າວຕູນໄປໃສ ທີ່ນາຍດ້າຍເພິ່ນຍັງແຂ່ງເກັບກາເຟຢູ່ກັບນ້ອງເຈົ້າບໍ່ ຜູ້ໜຶ່ງແມ່ນບໍ່? ນ້ອງສາວຜູ້ໜຶ່ງ ໃສ່ເສື້ອກັນຝົນສີຟ້າສີຂຽວຫັ້ນ. ຜູ້ນັ້ນ ລາວແຫຼະວ່າບໍ່ເຄີຍກິນ. ລາວກໍຊິບໍ່ເຄີຍຢູ່ເຮືອນ ນ້ອງນະເດ້. ໄປຊື້ ນ້ອງບ່າວຕູນ. ເກັບໂຕສຸກກໍໄດ້ນ້ອງບອງ ນີ້ ກົກນີ້ກໍໄດ້. ເກັບໂຕສຸກໆໆໆ. ນີ້ຢູ່ໃນ ຢ້ານຄັບ. ບໍ່ເປັນຫຍັງ ມີບ່າວຕູນຢູ່ແລ້ວ ຮັກກະ ຮັກກະຢ່າ. FC ເພິ່ນວ່າ ເອົາແລ້ວ ນ້ອງບອງຮັກກາເຟແມ່ຍ່າ. ແມ່ຍ່າບໍ່ໄດ້ຮ້າຍບໍ່? ແມ່ຍ່າບໍ່ໄດ້ວ່າ ລາວບໍ່ໄດ້ວ່າເນາະ ລາວບໍ່ໄດ້ວ່າອີ່ຫຍັງເດ້ ແຮງດີໃຈຊ້ຳ ດີໃຈກາເຟຮັກ. ລາວບໍ່ຄິດເສຍດາຍ. ເອົາຈັກຊິເຮັດເລີຍ ເອົາ ບ່າວຕູນເກັບຕໍ່ ໃຫ້ບ່າວຕູນເກັບຕໍ່ພີ່ນ້ອງເອີຍ. ຄົນລະຄູ່ເລີຍເດ້. ຈັ່ງໄດ້ເມືອ. ຂ້ອຍຄູ່ນ້ອຍເດ້ເຮີ້ຍ ເຮ ເຮ ນີ້ໆ ເກັບບ່ອນນ້ອງບອງນີ້ກໍໄດ້ນີ້. ປົດນຳໝວກໃຫ້ບໍ່ເຫັນໜ້າເຫັນຕາເຮີ້ຍ. ປົດນຳໝວກ ມັນບໍ່ເຫັນໜ້າເຫັນຕາ ກົດດູ ເບິ່ງໜຶ່ງ ຖ່າຍຮູບນີ້ ຖ່າຍຮູບ. ຝົນກໍຊິຕົກ ໜຶ່ງ ສອງ ສາມ ພໍ ບໍ່ຕ້ອງແຈກຫຼາຍ ຈັ່ງໃດກໍຊິວ່າບໍ່ເຮັດວຽກ. ໂອ້ ຝົນກໍເລີ່ມມາອີກແລ້ວຕູນເອີຍ. ຊິເຮັດຈັ່ງໃດດີນໍຝົນນີ້? ບໍ່ເຕັມຄຸບໍ່ໄດ້ເມືອໃດນ້ອງບອງ. ບໍ່ໄດ້ເຕັມຄຸບໍ່ໃຫ້ເມືອເນາະ. ໂດຍ. ຄັນເຕັມຄຸຈຶ່ງໃຫ້ເມືອ. ໂອ້ຍ ເອົາລູກ ຄັນລຳບາກແລ້ວນີ້ເອີ້ນວ່າ ນີ້ແຫຼະເອີ້ນວ່າເອົາລູກເຂົ້າມາລຳບາກ. ເອົາລູກເຂົ້າມາລຳບາກລຳບົນເນາະ. ແມ່ນ. ບໍ່ລຳບາກດອກເນາະ ບ້ອງເນາະ ຊ່ຳນີ້ເນາະ. ດີແລ້ວນະ ບ້ອງນີ້ ກາເຟເກັບແລ້ວລະ ດີແລ້ວນະ ໄດ້ນອນຢູ່ເຮືອນ. ມານີ້ວ່າດຽວບໍ່ໄດ້ນອນ ນອນນັ້ນເດ້ ມື້ວານເນາະ ນ້ອງບ້ອງເນາະ. ມື້ວານນອນ ນອນແລ້ວມື້ວານ ບໍ່ເຫັນ ທີ່ແທ້ກໍນອນຢູ່ນອກ ນອນແລ້ວ ຂຶ້ນໄປຢ່າງໄວ ກອກໆໆໆໆ ເຄາະປະຕູ. ໂອ້ຍ ແທ້ກໍນອນນັ້ນນະ. ໂອ້ ທາງນັ້ນຍົວໆກັນແຫຼະ. ສວນບ່າວຕູນນີ້ຄົບສຸດ ຢາກໄດ້ເພິ່ນກະມີເບິດ. ໃສ່ຕໍ່ເຮີ້ຍ. ຫຼັງຈາກທີ່ວ່າກິນເຂົ້າກິນນ້ຳລຽບຮ້ອຍ ພີ່ນ້ອງເອີຍ ທັງນ້ອງບ້ອງ ແລ້ວກະນ້ອງອຳພອນ ບ່າວໂກ ບ່າວຕູນ ລົງມາເກັບຕໍ່ ພີ່ນ້ອງເອີຍເນາະ. ຝົນກະບໍ່ເປັນໃຈ ກະເກັບເລີຍ ບໍ່ສົນລາວວ່າ. ເຮີ້ຍ ໂທລະສັບເຈົ້າໄດ້ຈັບມາແລ້ວບໍ່ ນ້ອງບ້ອງ? ໂທລະສັບຂ້ອຍຢູ່ຫັ້ນແຫຼະ ໂທລະສັບຂ້ອຍ ຍັງປະຢູ່ຫັ້ນບໍ່? ໂດຍ. ອີ່ຫຼີ? ອີ່ຫຼີ. ຢ້ານເດັກນ້ອຍຫຼິ້ນເດ້. ເຂົາບໍ່ຫຼິ້ນຕິ ເຂົາຈະປະໃສ່ຢູ່ຕັງ. ນີ້ເດ້ ເອົາມາແລ້ວ. ຂ້ອຍຊິທວງຢູ່ວ່າຄືບໍ່ເຫັນນາໂທລະສັບຢູ່ຫັ້ນ ເຫັນແຕ່ໂທລະສັບບ່າວໂກຢູ່ຫັ້ນ. ເດັກນ້ອຍບໍ່ຈັກເຮັດຫຼົ່ນ. ໂທ້. ລຳບາກແນ່ ສວນກາເຟ. ໂອ້ ກາເຟບ່າວຕູນ ບາງກົກກໍມີ ບາງກົກກໍບໍ່ ບາງກົກກໍໝາກ. ຖ້າໄປເບິ່ງກົກກາເຟບ່າວໂກເດີບັດນີ້ເດີ ສ່ຳເຈົ້າຊິຮູດບັດນີ້. ຄັນບ່າວໂກມາຮັບນີ້ໄປເກັບກາເຟບ່າວໂກ. ໂອ້ຍ ລົດກຳນັນນະ ມາຕະຕະຕັນ ຕະຕັນ ຕະຕັນ. ລົດຈັກກະມັນຊິບໍ່ເບິດຄົນເດ້. ພໍກັນຫັ້ນຕິ. ອໍ ໂທ້ ຕູນເອີຍ ດົກແທ້ເຮີ້ຍ. ໄດ້ຍິນວ່າມີທາກບໍ່ຢູ່ນີ້? ມີແລ້ວ ມີທາກ. ໂອ້ຍ ຢູ່ມາ 10 ປີ ບໍ່ເຄີຍເຫັນທາກຈັກເທື່ອຢູ່ນີ້. ໂອ້ ເອົາ ເກັບບັດນີ້. ປາໂທ້ ກົກນີ້ແຮງດົກ. ຮູດເລີຍໄດ້ບໍ່? ຮູດເລີຍ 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 ຮູດເລີຍ. ຮູດເລີຍໄດ້ບໍ່? ຮູດເລີຍ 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 ຮູດເລີຍ. ນີ້ ສຸກຢູ່ເດ້ພຸ້ນນະ. ປາໂທ້ ຄັກໆໆ. ຄັນແບບນີ້ນີ້ ຊິເປັນເສຍທີ່ໃນບ້ານຫ້ວຍດຳແຫຼະ ບ່າວຕູນນີ້ ຄັນເປັນແບບນີ້ເບິດນີ້ນີ້. ໂອ້ຍ ພີ່ ຢາກເປັນບໍ່ເສດຖີເຮີ້ຍ ຕູນ? ຢາກເປັນຢູ່ ໃຜຈະບໍ່ຢາກເປັນເສດຖີ? ເສດຖີ ໃຜຢາກເປັນເສດຖີ ຕູນຊິ ຕູນຊິ. ໂອ້ຍ ຝົນນີ້ກໍໄດ້ເນາະ ຕູນ ຕູນ. ຮະ? ໄປອັນນັ້ນມາຫັ້ນ. ຫຍັງ? ຜູກຫົວຊຽງໄຄເບິ່ງ ບໍ່ ເຂົ້າໃຈບໍ່? ບໍ່. ໄປຜູກຫົວຊຽງໄຄດູ ໃຫ້ຝົນມັນເຊົາ. ຕົກບໍ່? ເອີ. ໂອ້ ໄປຮຽນຕຳລາມາແຕ່ໃສ? ເອີ ຕຳລາເຂົາເຈົ້າສອນເນາະ ໃຫ້ປູກຫົວຊຽງໄຄໄປດູ. ເຫັນບໍ່ ນາງກຳນັນຢຳຫັ້ນ ປູກຫົວຊຽງໄຄ ຝົນເຊົາຕົກ. ຝົນນີ້ກໍໄດ້. ໂອ້ ພີ່ທາງນີ້ ມາ ມາ ມາ. ໂອ້ ຝົນຕົກເລີຍເກັບເລີຍບໍ່? ເກັບເລີຍແລ້ວ ເຈົ້າຂອງບອກໃຫ້ເກັບເອີຍ. ຕໍ່ໜ້າແມ່ ຕໍ່ໜ້າແມ່ຍ່າເນາະ ຕໍ່ໜ້າແມ່ຍ່ານີ້ເກັບເລີຍເດີ. ເລື່ອງ ເລື່ອງ ເລື່ອງ. ມາ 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 ມາ. ໂອ້ຍ ໄດ້ຈັກສອບແຫຼະ? ກຳລັງລົງບໍ່? ກຳລັງລົງ ກຳລັງລົງ. ກິນເສສວນຕິ ຢູ່ເທິງຫັ້ນ. ໂອ້ຍ ຂອງມັກ. ຫຍັງ? ບອກໃຫ້ລົງມື້ລະຫ້າຄລິບ ລະຫ້າຄລິບ. ໄປວຽກງານກ່ອນແລ້ວ ໄປຈັ່ງໃດຈຶ່ງຊິວ່າ ມີແຕ່ເຮັດຕົວນີ້ ບໍ່ໄປວຽກໄປງານ. ມາຈັບໃຫ້ແດ່ ກ້ອງເພິ່ນມາຖ່າຍ ມາຈັບໃຫ້ແດ່. ມື້ລະຫ້າຄລິບ ປາໂທ້. ວ້າຍ ເອີ ມື້ລະຫ້າຄລິບ ຄິດດີໆ ມື້ລະຫ້າຄລິບນັ້ນນະ. ໄປທາງໃດອີກເບິດແຫຼະ ຜູ້ຢູ່ລຸ່ມ. ໂອ້ຍ ພີ່ນ້ອງເອີຍ. ເອົ້າ ຫັກເລີຍ ຫັກອີກເລີຍ ຫັກເລີຍ. ປັບໃໝ່ເດ້ ຄັນບໍ່ແມ່ນນ້ອງບອງເຮັດຫັກເດ້. ໂອ້ຍ ແມງເຈາະເຮີ້ຍ ແມງເຈາະເຮີ້ຍ. ນ້ອງບອງເຮັດຫັກນີ້ ໃຫ້ອະໄພ. ແມງເຈາະ ແມງເຈາະ. ໂອ້ ເອີ ເມົາທຸກຂວດ. ແມງເຈາະຕູນເອີຍ. ຫັກອີກແລ້ວຕົ້ນໜຶ່ງ. ເອົາ ຫັກກັບ ໂອ້ ແມງເຈາະນີ້. ວ້າວ ຄັນໄດ້ແບບນີ້ນີ້ ຄືຊິດີເຮີ້ຍ. ໃສ່ມາເຕ້ ໃສ່ເລີຍ. ຄັນໄດ້ມີແຕ່ດົກໆ ຈັ່ງຊີ້ນີ້. ໂອ້ຍ ເອົາມາເຕ້ ຈັບກ່ອນ ຮະ. ອ້າວ ນີ້ ຖ່າຍເດ້ນີ້ ເຂົ້າເມືອ ຖ່າຍເລີຍ. ໂອ້ ກາເຟນີ້ນະ. ວ້າວ ໄດ້ການ. ໂອ້ ໂອ້ ໂອ້ຍ ຝົນກໍບໍ່ຢຸດພີ່ນ້ອງເອີຍ ບໍ່ຢຸດບໍ່ເຊົາ. ອ້າວ ມະຂາມ ຕົ້ນມະຂາມ ຍັງບໍ່ດົນ. ຮຶບ ອໍ ບ່າວຕູນເກັບຢູ່ພຸ້ນເລີຍເຮີ້ຍ. ວ້າວ ນີ້ ອຶບ ນີ້ ຕູນ ສີດຢາຢູ່ບໍ່ຢູ່ນີ້? ໃສ່ປຸ໋ຍຢູ່ບໍ່? ໃສ່ປຸ໋ຍຢູ່ບໍ່? ບໍ່ໄດ້ໃສ່ປຸ໋ຍ. ປ້າ ນ້ອງບອງຊິເຕັມແລ້ວ. ໂອ້ ທາງລຸ່ມກໍຊິເຕັມເລີຍ. ບ່າວຕູນຄຸໃຫ້ເດີ ຄຸໃຫ້ເດີ ບ່າວຕູນເດີ. ໂອ້ ເກັບພຸ້ນລະຄຸ ພີ່ນ້ອງເອີຍ. ວ້າຍ ມີຫຍັງ? ບອງ ທາງອີກແລ້ວ. ກ້ເອົາອອກ. ອີຫຍັງ? ທາກ ທາກ. ເອີ. ໂກ້ ເອົາໃຫ້ມັນໂກ້ ຮະ ທາກ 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 ເຊັດໄປແມ່ໂກ້ ໂກ້ ໂກ້ ອອກແລ້ວ ອອກແລ້ວບໍ່? ອອກແລ້ວຫັ້ນ ເຮັດຈະບາດນີ້ ອ້າວ ເອີ ມາເບິ່ງ ເຮັດຈະ ແຕ່ຜູ້ສາວເພິ່ນເກັບບໍ່ເປັນ ຫຼັງຈາກມາແຕ່ໄທ ໂອ້ ຍັງຢູ່ບໍ່? ຄືຫຼາຍແທ້. ໂອ້ຍເນາະ ເກັບບໍ່? ບໍ່ເກັບກໍໄດ້ຢູ່ນ້ອງພອນ. ບໍ່ເຫັນນະເຮີ້ຍ. ໂຕພອນເປັນຫຍັງ? ໂຕທາກປານນີ້ ຫັ້ນ ຜູ້ບ່າວຄືໄປຢູ່ຫັ້ນ ຜູ້ບ່າວນີ້ ໂຕທາກບໍ່ແລ່ນປ່າ. ໂອ້ ໄດ້. ໂຕ ພີ່ນ້ອງເອີຍ ຝົນກະຕົກເລີຍຢູ່. ຫຼັງຈາກຄືເກັບແລ້ວພີ່ນ້ອງ ຍັງເຫຼືອທາງພຸ້ນພີ່ນ້ອງ ເກັບແຕ່ເຄິ່ງ. ເບິ່ງກ່ອນ. ໂອ້ຍ ເຮົາບໍ່ມີເດ້. ທາງນັ້ນເກັບໄປຂະໜາດ ທາງບໍ່ກູເກັບ ຄັນຄຸນ້ອຍຂ້ອຍເຕັມແລ້ວ. ເອີ ນ້ຳບອງເຕັມແລ້ວບໍ່? ຍັງ ຍັງ. ເອີ ໂອ້ໂຫ ໝາກດົກຢູ່ເທິງ. ໂອ້ ຄັນໄດ້ໝາກໃຫຍ່ຊ່ຳນີ້ເດ້ ນີ້ ນີ້ ເອົາເທົ່າໃດນີ້? ຮະ ຂອງລາວເຮືອນຕິ ຕູນ. ແມ່ນ ແມ່ນເບິດບໍ່ນີ້? ແມ່ນໆໆ. ເອີ ແຕ່ວ່າເກັບບໍ່ຖືກ ພໍດີຄັນຊິວ່າເຮົາ ໂອ້ ໂຕ ເກັບບ່ອນ ເບົາໂກເກັບບ່ອນທີ່ວ່າມັນຕ່ຳໆ ພີ່ນ້ອງເອີຍເນາະ ເພາະວ່າບໍ່ມີໃຜຈັບກ້ອງໃຫ້ ບໍ່ໄດ້ຕັ້ງກ້ອງຄືເກົ່າຄືເດີມ ພີ່ນ້ອງເອີຍ. ນີ້ລະ ອຶບ ນີ້ ອຶບ ນີ້ ອຶບ ນີ້ ແບບນີ້ເລີຍ ພີ່ນ້ອງເອີຍ ອຶບ ນີ້ ສະບາຍພີ່ນ້ອງເອີຍ ເກັບ ອຶບ ບາງບ່ອນກໍຍາກ ເອີ ໂທ້ ແມ່ນຖາກເຂົາອີກບໍ່ຈັກ ຂາຄົນ ວ່າມີຖາກອີກແຫຼະ. ເອີ ໂທ້ ນີ້ ກໍປະມານນັ້ນເນາະພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ຝົນກໍຫຼັງມາ ຫຼັງມາເລີຍຢູ່ພີ່ນ້ອງເອີຍ ປີແລກເກັບກາເຟ ໂອ້ ໂທ້ ຢ້ານໄມ້ປຽກກະພຸດໜຶ່ງເນາະພີ່ນ້ອງເນາະ. ຄລິບນີ້ກໍບ່າວໂກຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.